ໜ້າໜາວແບບນີ້ ເຂົ້າຈີ່ເປັນອີກໜຶ່ງເມນູທີ່ຂ້ອຍຄິດຮອດຫຼາຍທີ່ສຸດເລີຍ. ບຸນເຂົ້າຈີ່ ຫຼືວ່າບຸນກອງເຂົ້າ ຫາກະຜ່ານໄປເນາະບ້ານເຮົາ. ສະໄໝຕອນເປັນເດັກນ້ອຍ ຮອດບຸນກອງເຂົ້າຍາມໃດ ຂ້ອຍຕັ້ງໜ້າຕັ້ງຕາຖ້າເລີຍ ເພາະວ່າຊາວບ້ານເຂົາເຈົ້າກໍຊິເອົາເຂົ້າໄປໂມ່ຢູ່ວັດ ແລ້ວກໍຊິເຮັດເຂົ້າຈີ່. ແຕ່ວ່າເຂົ້າຈີ່ທີ່ຂ້ອຍມັກກໍຄືເຂົ້າຈີ່ທາໄຂ່. ສະໄໝແຕ່ກີ້ເນາະ ຄັນໄດ້ກິນເຂົ້າຈີ່ທາໄຂ່ແລ້ວຮູ້ສຶກວ່າພິເສດຫຼາຍ. ອັນນີ້ກໍສຳລັບຂ້ອຍເອງເດີ ແຕ່ສຳລັບຄົນອື່ນຂ້ອຍກໍບໍ່ຮູ້ຄືກັນ ເພາະວ່າປົກກະຕິເນາະ ຕອນເຮັດເຂົ້າຈີ່ຢູ່ເຮືອນກໍເຮັດເຂົ້າຈີ່ທາເກືອຊື່ໆ. ກໍຄືວ່າແຫຼະ ເຂົ້າຈີ່ເປັນຄວາມຊົງຈຳສະໄໝຕອນເດັກນ້ອຍເນາະ ຂ້ອຍກໍເລີຍຢາກຈະເຮັດໃຫ້ສາມີກິນມື້ນີ້. ສູດເຂົ້າຈີ່ ແລ້ວກໍວິທີເຮັດກໍແລ້ວແຕ່ສູດໃຜສູດມັນເດີ ໃສ່ເຄື່ອງຕາມທີ່ຂ້ອຍຢາກຈະກິນ ແລ້ວກໍຂ້ອຍກໍດັດແປງຕາມຈິນຕະນາການຂອງຂ້ອຍ. ເຂົ້າຈີ່ທາໄຂ່ຂອງຂ້ອຍໃນມື້ນີ້ ຂ້ອຍຊິໃສ່ຊີສລົງໄປນຳ ຢາກຈະຮູ້ວ່າມັນຊິອອກມາລົດຊາດເປັນແນວໃດ. ຫຼັງຈາກທີ່ປັ້ນເຂົ້າຈີ່ລຽບຮ້ອຍແລ້ວ ຂ້ອຍຊິເອົາໄຂ່ມາທາ. ຂ້ອຍຊິທາຂ້າງດຽວກ່ອນເດີ ແລະ ຫຼັງຈາກນັ້ນຕອນທີ່ຂ້ອຍເອົາໄປຍ່າງ ຂ້ອຍຈັ່ງຊິເອົາໄຂ່ມາທາອີກຂ້າງໜຶ່ງ. ບໍ່ມີເຕົາປີ້ງ ຂ້ອຍກໍເລີຍຊິເອົາມາຍ່າງກັບກະທະແບບນີ້. ເພື່ອບໍ່ໃຫ້ເຂົ້າຕິດກະທະ ຂ້ອຍຊິທາເນີຍກ່ອນ ແລ້ວຂ້ອຍຊິເອົາຂ້າງທີ່ຂ້ອຍທາໄຂ່ກ່ອນໜ້ານັ້ນມາລົງຍ່າງກ່ອນ. ຂ້າງທີ່ຂ້ອຍຍັງບໍ່ໄດ້ທາ ຂ້ອຍຊິມາທາຂັ້ນຕອນນີ້. ຂ້ອຍກໍຊິພິກໄປພິກມາ ແລ້ວກໍທາໄຂ່ໄປນຳ. ຂ້ອຍວົນທາໄຂ່ແບບນີ້ປະມານສາມລອບເດີທຸກຄົນ. ກິ່ນມັນຫອມໆ ທຸກຄົນເອີຍ ທັງຫອມເນີຍ ແລ້ວກໍຫອມໄຂ່. ບອກພໍ່ປູ່ແມ່ຍ່າ ແລ້ວກໍສາມີວ່າຊິເຮັດແພນເຄັກລາວໃຫ້ກິນເດີ. ແມ່ຍ່າກໍເດີນມາເບິ່ງ ແລ້ວບອກວ່າເປັນຕາແຊບແທ້. ຂ້ອຍກໍເລີຍເລົ່າຄວາມຊົງຈຳສະໄໝເດັກນ້ອຍໃຫ້ເພິ່ນຟັງ.ເອົາເຂົ້າມາປັ້ນໃສ່ໄມ້ເນາະ ແລ້ວກໍໄປຄ້າງໄຟ. ບໍ່ໄດ້ໃສ່ເຄື່ອງປຸງຫຍັງຫຼາຍໃດ ກໍຄືວ່າແຊບແທ້ໆ. ສະໄໝເດັກນ້ອຍເນາະ ກິນຫຍັງກໍແຊບ. มาทานข้าวจี่กันค่ะ ครั้งแรกที่เราทำข้าวจี่นะคะทุกคน แล้วก็มีหมูก้อนด้วย Ready? อร่อยมาก อร่อยมาก อร่อย เอ้ย ใช่ครับ อร่อย It's interesting and delicious. ชอบความมีชีสอยู่ข้างในอะทุกคน I love it. I love it too. เราจะกินกับหมูก้อนอะ So good. It's so good. ພໍ່ປູ່ແມ່ຍ່າບໍ່ໄດ້ອອກກ້ອງເດີທຸກຄົນມື້ນີ້ ແຕ່ຊິມາເລົ່າຄວາມປະທັບໃຈຂອງເພິ່ນໃຫ້ທຸກຄົນຟັງ. ປູ່ກັບຍ່າຂ້ອຍມັກໆ ທຸກຄົນ ເຂົ້າຈີ່ທາໄຂ່ ໂດຍສະເພາະແມ່ຍ່າຂອງຂ້ອຍກິນໄປຄົນດຽວສາມກ້ອນ ເພາະວ່າໂດຍປົກກະຕິແມ່ຍ່າຂອງຂ້ອຍກໍມັກກິນເຂົ້າໜຽວຢູ່ແລ້ວ ເອົາມາເຮັດແບບນີ້ແຮ່ງມັກຫຼາຍຂຶ້ນ.